ໄອ້ຫຼອດ ລົງມາ ລົງມາ ກັບເດີ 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 ກັບເດີ. ມັນດຶງນີ້ນະ ຈະລັນແລ້ວເນາະ. ວາງກັບດັກໝົດເປັນທີ່ລຽບຮ້ອຍໝົດແລ້ວ ແຕ່ວ່າບັນຫາກໍຄືມັນຄ່ຳມືດແລ້ວ ແລ້ວກໍເຈົ້າບຸນຫຼອດນີ້ບໍ່ຮູ້ວ່າມັນໄປທາງໃດເນາະ. ຄືຕອນນີ້ເຮົາຮູ້ສຶກໄດ້ວ່າມັນຢາກກັບໄປຢູ່ປ່າແລ້ວເນາະ ແຕ່ວ່າຕອນນີ້ເຂດນີ້ມັນບໍ່ປອດໄພນະ ກໍເລີຍວ່າຕ້ອງໄດ້ເອີ້ນມັນກັບມາ. ໂອ້ຍ ນີ້ມັນຂຶ້ນໄປພຸ້ນແລ້ວ. ເມື່ອກີ້ຊອກບໍ່ເຫັນ ຊອກແທ້ຊອກວ່າ ມາໄວ ມາໄວ ໃຈຫາຍໝົດ. ມາໄວ ໄວ ໄວ ມາ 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 ກັບບ້ານ ກັບບ້ານ ກັບບ້ານ. ຄືຢູ່ພີ້ມັນແບບວ່າບໍ່ມີຫຍັງກິນຫັ້ນນະ ບໍ່ປອດໄພເນາະ ກໍເລີຍວ່າເປັນຫ່ວງເນາະ. ບໍ່ແມ່ນນີ້ກໍຮອດຍາມກັບແລ້ວແຫຼະ ເພາະວ່າຮອດ 2 ປີແລ້ວເດ້ ເກືອບຮອດ ເກືອບ 2 ປີແລ້ວເນາະ ຄູເນາະ. ມັນມາຢູ່ນຳເຮົານະເກືອບ 2 ປີແລ້ວ ກໍຖືວ່າເປັນບຸນເປັນກຳມັນເດີ. ມື້ອື່ນເຮົາຊິໄດ້ຕາມຫາ. ສັດເອີຍ ເອົາ ຖືກເສີຍ ຖືກເສີຍ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ຄືບັນຍາກາດແລງໆເດີ ນີ້ເຮົາຊິໄປໃສ່ກັບດັກໜູກັນເດີ. ໂຕນີ້ຄືກັບດັກ ໂຕນີ້ມັນສາມາດຖືກໂຕເປັນໆໄດ້ ໂຕນີ້ເນາະ ນີ້ຂັງເລີຍ. ແລ້ວກໍເຮົາມີກັບດັກໂຕນີ້ ຄືເຮົາໄປໄຮ່ໄປສວນກັບມາກໍເຮົາຕ້ອງບໍ່ລືມທີ່ຊິຫາອາຫານກິນມື້ອື່ນເຊົ້ານີ້. ຕອນແລງ ແລງໆແບບນີ້ເຮົາກໍຫາປາກັບໄປເນາະ ສັກຄູ່ເນາະ. ຖ້າຜູ້ໃດຢາກເບິ່ງຄລິບໂຕອັນຫາປາກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງອາຄາຍາມີເອົາເດີ. ໂອເຄ ຕອນນີ້ມັນໃກ້ໆອັນຊິມືດແລ້ວ ເພາະວ່າຕາເວັນຕົກດິນແລ້ວແຫຼະທຸກຄົນ. ຊ່ວງນີ້ເປັນຊ່ວງທີ່ແບບວ່າຄ່ອນຂ້າງມືດໄວ ຕອນນີ້ກໍປະມານ 6 ໂມງແລ້ວ ແຕ່ວ່າປົກກະຕິ 7 ໂມງມືດເນາະ ແຕ່ວ່າຕອນນີ້ນີ້ 6 ໂມງນີ້ມືດແລ້ວ. ໂອເຄ ເຮົາຊິເຂົ້າໄປໃສ່ກັບດັກກັນ ແລ້ວລຸ້ນນຳກັນວ່າມື້ອື່ນຊິໄດ້ຈັກໂຕເນາະ. ມາ ມາສັກຄູ່ ໄອ້ຫຼອດມາພີ້ ໄປ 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 ເຮົາໄປສວນມານະນີ້. ລະວັງເດີ ລະວັງຕົກເດີ. ເຫັນບໍ່? ເຫັນບໍ່? ຕ້ອງແຂ່ງກັບເວລາ. ຕອນນີ້ຄືເຫັນບໍ່ກູ ຢ້ານມືດ ຕ້ອງແຂ່ງກັບເວລາ. ເອົາໃສ່ທີ່ ແຖວນີ້ບໍ່? ອໍ ມີຢູ່ ມີຢູ່. ອັນນີ້ນີ້ວາງພີ້ອັນໜຶ່ງກ່ອນ. ຍັງບໍ່ເຄີຍດັກໜູຈັກເທື່ອ ແຕ່ວ່າຊິມາເບິ່ງວິທີການດັກໜູກ່ອນ. ເອົາ ເອົາ ມາຈັບ. ເອົາຫຍັງດັກຫັ້ນ? ມັນຕົ້ນ. ນີ້ວິທີ ມາພີ້ ເຫັນບໍ່? ຄືມັນຈະມີເຫຼັກຢູ່ໃນຂ້າງໃນນີ້ ໂຕນີ້ນະ. ໂອ້ຍ ໂອ້ຍ ນີ້ ເຫັນບໍ່? ເອົາໂຕນີ້ ມັນຕົ້ນ. ສຽບເຂົ້າໄປແບບນີ້ ແລ້ວກະນີ້ ອັດ. ໂຕນີ້ຄືຂອງແທ້. ຄືດັກນົກ. ຄືດັກນົກ ດັກນົກເລີຍ ຄືກັນ ຄ້າຍໆກັນ. ບໍ່ຊິເປືອກ ເມື່ອກີ້ເປືອກ ອ້າຍປະໃສ່ເປືອກມັນ ເມື່ອກີ້ອ້າຍເປືອກມັນປະໃສ່. ຮະ? ເອົາໄວ້ຢູ່ນອກແລ້ວອະ ເພື່ອໃຫ້ມັນເຫັນ. ນີ້ ມາເບິ່ງພີ້ສາຄູ ເຫັນບໍ່ ປະມານນີ້ເນາະ. ເວລາມັນໄປຈັບເຫຍື່ອຢູ່ພີ້ນະ ມັນໄປກັດເຫຍື່ອ ແລ້ວກໍໂຕນີ້ມັນກໍຊິລັ່ນລົງມາເດ້. ຫຼັງຈາກຂັງເລີຍ ແລ້ວເນາະ ແລ້ວກໍຂັງຢູ່ນີ້ເລີຍ. ເບິ່ງພີ້ ໄອ້ ມັນແໜ້ນໂພດ. ເບິ່ງ ມາເບິ່ງ ແໜ້ນ ແໜ້ນໂພດ ກໍມັນບໍ່ລັ່ນຫັ້ນນະ. ໂຕນີ້ມັນຂັງໂຕຢູ່ເປັນແລ້ວເນາະ. ເວີຍ ລັ່ນຢູ່ດອກ ຄັນມັນກິນຫັ້ນນະ ເນາະ. ມັນດຶງນີ້ນະ ຈະລັ່ນຢູ່ເນາະ. ໂອເຄ ໄປ ຕໍ່ໄປ ດຽວຊິວາງທີ່ອັນໜຶ່ງກ່ອນ. ທີ່ຄືມີຢູ່ທາງ ໄອ້ລອດດູ ໄອ້ລອດ ຢູ່ຫັ້ນແຫຼະ. ຮະ ເຮັດຫຍັງ? ຢູ່ເທິງຕົ້ນໄມ້ອະ? ເມື່ອກີ້ຂຶ້ນໄປຢູ່ເທິງຕົ້ນໄມ້. ໂຕນີ້ນີ້ງ່າຍເດນີ້ນະ ອັນນີ້ ແຕ່ວ່າລະວັງມື ໂຕນີ້ຕ້ອງລະວັງມືເດີ ມັນໜີບນີ້ ໂອ້ ອັນຕະລາຍ. ເຮັດຈັ່ງໃດໂຕນີ້? ໂຕນີ້ນີ້ ລະວັງໜ້ອຍໜຶ່ງ ຕ້ອງ ວ່າມັນຈະເປັນເສັ້ນທາງມັນ ແທງເຂົ້າໄປ ເພື່ອບໍ່ໃຫ້ມັນ ແລ້ວກໍອັນນີ້ກໍແທງເຂົ້າໄປຄືກັນ. ໂອ້ ໂຕນີ້ນີ້ ໂຕມັນເພແລ້ວບໍ່? ໂອ້ຍ ພໍດີເຮົາຈັບປາຢູ່ ແລ້ວກໍມາຄ່ຳໂພດເນາະ ສາຄູເນາະ. ແມ່ນ. ຈັບປາ ຄາຈັບປາຢູ່. ລະວັງມື. ເອົາມັນກິນຢູ່ແລ້ວກໍໄປເລີຍ. ໄປ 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 ໄປ. ນີ້ໃຊ່ເນາະ. ມາຊິ ລົງໄປ ລົງໄປ ມາໄວ ມາໄວ ມາໄວເດີ ມາໄວເດີ ໄປ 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 ໄປ. ຄືເຈົ້າບຸນລອດເລີ່ມເນາະ ເລີ່ມຊິກັບປ່າແລ້ວ. ໄປ ໄປ ໄປ. ຢາກກັບປ່າແລ້ວ. ເອີ ມັນຢາກກັບປ່າແລ້ວຕອນນີ້ນະ. ມາໄວ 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 ລົງໄປ. ນີ້ມັນຂຶ້ນໄປພຸ້ນແລ້ວ. ເມື່ອກີ້ຊອກບໍ່ເຫັນ ຊອກແທ້ຊອກວ່າ. ເອີ ມາໄວ ມາໄວ. ໃຈຫາຍໝົດ. ມາໄວ ໄວ ໄວ ມາ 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 ກັບບ້ານ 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 ມາ. ມັນເລີ່ມແລ້ວ ມັນເລີ່ມສັນຊາດຕະຍານຂອງລິງອອກມາແລ້ວ. ມາ ມື ເອົາ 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 ມາ ກັບ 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 ເອົາ ມາ ເອົາ ຢູ່ຫັ້ນເລີຍ ໜີລະ ໄປ ໄປເລີຍ ຮູ້ຈັກເລີຍ ຮູ້ຈັກເລີຍ. ມາ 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 ມາພີ້ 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 ມາພີ້. ເຮີ້ຍ ຄືທຸກຄົນ ຕອນນີ້ເຮົາກໍວາງກັບດັກໝົດເປັນທີ່ຮຽບຮ້ອຍໝົດແລ້ວ ແຕ່ວ່າບັນຫາກໍຄືມັນຄ່ຳມືດແລ້ວ ແລ້ວກໍເຈົ້າບຸນລອດນີ້ບໍ່ຮູ້ວ່າມັນໄປທາງໃດເນາະ. ຄືຕອນນີ້ເຮົາຮູ້ສຶກໄດ້ວ່າມັນຢາກກັບໄປຢູ່ປ່າແລ້ວເນາະ ແຕ່ວ່າຕອນນີ້ເຂດນີ້ມັນບໍ່ປອດໄພຫັ້ນນະ ກໍເລີຍວ່າຕ້ອງໄດ້ເອີ້ນມັນກັບມາ. ບໍ່ແນ່ໃຈວ່າມັນຢູ່ທາງໃດດຽວນີ້. ໄອ້ລອດເອີຍ ໄອ້ລອດ ໄອ້ລອດ ລົງມາ ລົງມາ ກັບເດີ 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 ກັບເດີ. ໂອ້ ດຽວ ໂອ້ ດຽວ ຈັດເດີ ຈັດເດີ ຈັດເດີ. ໂອ້ ເດີ ເດີ ໂອ້ ເດີ ໂອ້ ເດີ. ຮັລໂຫຼ ຍ່າງອອກໄປເບິ່ງ. ລົງມາ ລົງມາ ກັບບ້ານເດີ. ຄືບັນຫາຕອນນີ້ຄືບັກຫຼອດມັນກັບເນຍ ກັບແບບຖາວອນແລ້ວເນາະ. ບໍ່ລາບໍ່ຂອບເລີຍ. ບໍ່ລາບໍ່ຂອບເລີຍ. ຄືພໍດີເຮົາມື້ກີ້ຖ່າຍເຫັນເນາະ ເຮົາກຳລັງໃສ່ກັບດັກຢູ່ ແລ້ວກໍມັນຢາກກັບແລ້ວນະ ຄືເຫັນມັນປີນຂຶ້ນຕົ້ນໄມ້ ຄືປົກກະຕິນີ້ເຮົາເອີ້ນແລ້ວມັນລົງມາເນາະ ມື້ນີ້ບໍ່ລົງມາເລີຍ. ປີນຂຶ້ນ ປີນຂຶ້ນ ຄືຕາມແຜນເຮົາຊິກັບໄປບ້ານ ຕອນນີ້ບໍ່ໄດ້ກັບແລ້ວເນາະ ເຮົາເປັນຫ່ວງມັນຫັ້ນນະ ເປັນຫ່ວງ ເຮົາຕ້ອງໄດ້ກັບໄປນອນຢູ່ສວນອີກ ແລ້ວກະມື້ອື່ນເຊົ້າໆມາເບິ່ງ ຄືບໍ່ແມ່ນຫຍັງດອກ ແບບເປັນຫ່ວງມັນຊື່ໆ ຢູ່ພີ້ມັນແບບວ່າບໍ່ມີຫຍັງກິນຫັ້ນນະ ບໍ່ປອດໄພເນາະ ກໍເລີຍວ່າເປັນຫ່ວງເນາະ ບໍ່ແມ່ນນີ້ກໍຮອດຍາມກັບແລ້ວແຫຼະ ເພາະວ່າຮອດ 2 ປີແລ້ວເດ້ ເກືອບຮອດ ເກືອບ 2 ປີແລ້ວເນາະ ຄູເນາະ ມັນມາຢູ່ນຳເຮົານະເກືອບ 2 ປີແລ້ວ. ກໍຖືວ່າເປັນບຸນເປັນກຳມັນເດີ ມື້ອື່ນເຮົາຊິໄດ້ຕາມຫາມັນອີກເທື່ອໜຶ່ງເນາະ ດຽວເປັນຈັ່ງໃດເຮົາຄ່ອຍຕິດຕາມຄລິບອັນນັ້ນຕໍ່ໄປ ແຕ່ວ່າດຽວມື້ອື່ນເຮົາຊິມາຢາມກັບດັກໜູ ແລ້ວກໍຄ່ອຍສ່ອງເບິ່ງ ເພາະວ່າປະມານ 5-6 ໂມງມັນຊິຕື່ນນະ ຕື່ນມາແລ້ວກໍໜ້າຈະຢູ່ແຖວໆນີ້ແຫຼະ ແຕ່ວ່າມັນຕັ້ງບໍ່ຕອບຊື່ໆເນາະ ໜ້າຈະນອນຢູ່ເທິງຕົ້ນໄມ້ຕ່ຳໆນີ້ແຫຼະ ແຕ່ວ່າບໍ່ຕອບເນາະ ປົກກະຕິມັນ ຄືເຮົາເອີ້ນແລ້ວມັນຊິລົງມາຫັ້ນນະ ແຕ່ວ່າມື້ນີ້ເລີ່ມແລ້ວ ຄືເຮົາສັງເກດເຫັນເດ້ ເຮົາໄປທ່ຽວຢູ່ຜົ້ງສາລີກັບມາກໍເລີ່ມແລ້ວ ເລີ່ມເຫັນແລ້ວ ເພາະວ່າມັນໄປໄກໆເນາະ ເວລາໄປຫຼິ້ນກໍໄປແບບວ່າໄປບ່ອນອື່ນຫັ້ນນະ ໄກໆ ແລ້ວຈຶ່ງກັບມານະ ນີ້ກະເປັນຫ່ວງມັນຢູ່. ໂອເຄ ດຽວມື້ອື່ນຄ່ອຍລຸ້ນນຳກັນອີກ. ສະບາຍດີຕອນເຊົ້າເນາະ ຄືມື້ນີ້ເຮົາກໍຊິມາຢາມກັບດັກເນາະ ແຕ່ວ່າສິ່ງທີ່ເຮົາອັນນັ້ນເນາະ ດຽວພາລະກິດການຕາມຫາບັກຫຼອດເນາະ ຄືຢ່າງທີ່ເຫັນແຫຼະ ມື້ຄືນນີ້ມັນໜີເຂົ້າໄປນອນປ່າເນາະ ດຽວພາລະກິດໂຕນັ້ນລອງໄປຕິດຕາມອີກຄລິບໜຶ່ງເນາະ. ໂອ້ ໃຈຫາຍສຸດ ເຮົາບໍ່ບອກເທື່ອເນາະ ເປັນຈັ່ງໃດເນາະ ດຽວຕິດຕາມຄລິບຕໍ່ໄປເດີ. ຕອນນີ້ເຮົາຊິໄປຢາມກັບດັກກ່ອນ ໃຈຫາຍບໍ່ເປັນສຸກເລີຍ ມື້ຄືນນີ້ບໍ່ໄດ້ນອນເລີຍ ນອນບໍ່ຫຼັບ ເຈັບຫົວສຸດ. ເຮົາຊິລອງໄປຕິດຕາມວ່າຊິເຫັນຫຼືບໍ່ເຫັນເນາະ ລຸ້ນໆ ຢ່າໃຫ້ເຫັນ ຢ່າໃຫ້ທຸກຄົນໄດ້ເບິ່ງຄລິບນັ້ນ ເພາະວ່າເຮົາຕື່ນມາເຊົ້າໆ ຕື່ນມາເຊົ້າໆເນາະ ອັນນີ້ຮອບສອງເດ້ນີ້ ເບິ່ງຕໍ່ ເບິ່ງອັນຄລິບຕໍ່ໄປເດີທຸກຄົນເດີ. ບໍ່ຖືກ. ບໍ່ຖືກ ຖ້າວ່າຖືກກໍມັນ ໂຕນີ້ກໍອັດ ນີ້ ສົມມຸດວ່າມັນດຶງໂຕນີ້ ນີ້ ອັດເລີຍ ແລ້ວກໍອອກບໍ່ໄດ້ ນີ້ ອັດໄປ ຕໍ່ໄປ ຄືໜ້າໜາວແບບນີ້ເນາະ ໜ້າໜາວນີ້ເຂົາຈະໃສ່ກັບດັກໜູແບບນີ້ກັນ ແລ້ວກໍເຜົາ ແບບວ່າເອົາຂົນມັນອອກ ແລ້ວກໍປີ້ງເຫຼືອງໆກັບເຂົ້າໜຽວ. ບໍ່ຖືກຫວາ? ບໍ່. ຄືມື້ຄືນນີ້ເຮົາໃສ່ແບບຟ້າວຟັ່ງຮອດເນື່ອງ ຈະວ່າເປັນຫ່ວງ ແບບວ່າເປັນຫ່ວງບໍ່ລອດຫັ້ນນະ. ບໍ່ຖືກ ບໍ່ຖືກ. ຄືວ່າອ້າຍໃຊ້ເທື່ອໜຶ່ງນະ. ເອີ ມັນກໍຊິ ໂອ້ຍ ຍັງອະ ໂອ້ຍ ເທິງ ເອີ ຊິ ບໍ່ຖືກ ສົງໄສບໍ່ມີຕົວໜູມາພັນ. ບໍ່ຖືກ ບໍ່ຖືກ. ໂອ້ ຟືນອ້າຍຫາຍໄປໝົດ ຄືເຮົາຕັດຟືນນີ້ພີ້ໄວ້ເນາະ ຕອນແປງທາງ ອັນນີ້ ເມື່ອກ່ອນຈະເປັນທາງເກົ່າເຮົາເດີ ອັນນີ້ເດີ ຖ້າໃຜຈຳໄດ້ເນາະ ຕອນບໍ່ດຸດທາງ ແລ້ວກໍເຮົາຕັດຟືນໄວ້ຫັ້ນນະ ຕັດຟືນໄວ້ບັກຫຼາຍໆ ບັດນີ້ນ້ຳມາແລ້ວກໍໄປໝົດເນາະ ປະມານສອງຄັນລົດ. ຖືກ. ໂອ້ ຖືກ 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 ໄອ້ສັດເອີຍ ຖືກ. ເອົາ ຖືກເສີຍ ຖືກເສີຍ. ນີ້ ຕົວດຽວ ຕົວດຽວ. ດຽວໄປເບິ່ງລຸ້ນຕົວ ໜູຫຍັງ? ຫື? ໜູນ້ອຍ ໜູອັນນັ້ນແຫຼະ ໜູຫວາຍຫັ້ນແຫຼະ ໜູທ້ອງຂາວ ເຫັນບໍ່? ປົກກະຕິຖ້າເປັນໜູບ້ານເຮົານີ້ ມັນທ້ອງມັນບໍ່ຂາວແບບນີ້. ໄດ້ເດີ. ເຮົາມາຈັບປາຕົວນີ້ເນາະ. ບໍ່ຖືກ. ລາວສຸດທ້າຍ ໄດ້ຕົວດຽວ. ໂອ້ ມາຢູ່ຫັ້ນແລ້ວ ບໍ່ຖືກ ເຫັນລະ ບໍ່ຖືກ. ຄືໄດ້ຕົວດຽວນີ້ ໄປປີ້ງກິນກໍໄດ້ຢູ່ ຕົວດຽວ. ໂອເຄທຸກຄົນ ຖືວ່າພາລະກິດມື້ນີ້ຂອງເຮົາກໍບໍ່ສົມບູນປານໃດ ເພາະໄດ້ຕົວດຽວ. ຄືມື້ວານນີ້ແບບວ່າເຮົາໃສ່ແບບພໍໃຫ້ມັນໝົດໆໄປຫັ້ນນະ ຄ່ຳເດ້ ແລ້ວກໍເຈົ້າລອດໜີເນາະ. ໂອ້ ແຕ່ກໍບໍ່ເປັນຫຍັງ ໄດ້ໂຕໜຶ່ງກໍພໍໄດ້ກິນເນາະ ໄປປີ້ງກິນ. ນີ້ຄືວິຖີຊີວິດຂອງເຮົາເນາະ ໜ້າໜາວກໍປະມານນີ້ແຫຼະ. ນີ້ຈັກໜ້ອຍແລ້ວ ນີ້ມາແລ້ວກໍຮອດຍາມອັນຈັບປູຈັບປາເນາະ ໄປຊ່ອນປູຊ່ອນປາແມ່ນຫຍັງນະ. ໂອ້ ແຕ່ລະລະດູເຮົາຈະມີແນວເຮັດ ຈະມີແນວກິດຈະກຳໃນການແບບວ່າຫາຢູ່ຫາກິນຢູ່ດອຍ ແບບສະບັບຄົນດອຍເລີຍເນາະ. ຫາມີເນາະ ແຕ່ລະປີ ແຕ່ລະເດືອນ ແຕ່ລະລະດູ ແຕ່ລະເດືອນ ມັນມີໝົດເນາະ ວິຖີຊີວິດການຫາກິນ. ໂອເຄທຸກຄົນ ອັນນີ້ຄືການໃສ່ກັບດັກໜູໃນໜ້າໜາວຂອງຊົນເຜົ່າອາຂ່າ ຄືຕ້ອງຢ້ຳກ່ອນເນາະ ຄືຕອນນີ້ຫຼາຍໆບ່ອນຊົນເຜົ່າອາຂ່າຍັງບໍ່ກິນໜູກັນເດີ. ອັນນີ້ ຢູ່ບ້ານເຮົາ ຄວາມລັບທີ່ບໍ່ເຄີຍຮູ້ເນາະ ທີ່ຈິງຂຽດກໍບໍ່ກິນເນາະ ກິນແຕ່ກົບເນາະ ເມື່ອກ່ອນເນາະ ອາຂ່າບໍ່ກິນ ຄືບໍ່ກິນຂຽດ ບໍ່ກິນໜູເນາະ. ແຕ່ວ່າມາເຖິງປັດຈຸບັນນີ້ ຄືເຮົານີ້ໄດ້ອອກໄປພົບແບບວ່າຫຼາຍໆເຜົ່າ ຫຼາຍໆແບບໄປຢູ່ນຳກັນເນາະ ແລ້ວກໍເລີຍກິນມາ ກິນມາ. ທີ່ຈິງຕອນນີ້ເກືອບປະມານ 80% ຍັງຊົນເຜົ່າອາຂ່າບໍ່ກິນໜູກັນເດີ. ນີ້ຄືຄວາມລັບທີ່ເຈົ້າບໍ່ຮູ້ເນາະ. ໂອເຄ ສະບາຍດີ.